ທ່ານຜູ້ຊົມ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໂດຍມີເນື້ອໃນດັ່ງນີ້. ໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມທຸກຖ້ວນໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະມາຊິກພັກ ແລະ ປະຊາຊົນຫວຽດນາມທຸກຖ້ວນໜ້າ, ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ຂໍຝາກມິດຈິດມິດໃຈ ທ່ານສະຖານອ້າຍນ້ອງທີ່ສະໜິດສະໜົມ ແລະ ຄຳອວຍພອນໄຊອັນອົບອຸ່ນ ແລະ ຈິງໃຈທີ່ສຸດມາຍັງກອງປະຊຸມໃຫຍ່ສະມາຊິກພັກ ແລະ ປະຊາຊົນລາວອ້າຍນ້ອງທຸກຖ້ວນໜ້າ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈຕໍ່ບັນດາຜົນສຳເລັດອັນໃຫຍ່ຫຼວງຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງຍາດມາໄດ້ຕະຫຼອດໄລຍະ 50 ປີ ແຫ່ງການສ້າງຕັ້ງປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍສະເພາະຕະຫຼອດໄລຍະ 40 ປີ ຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຢ່າງຮອບດ້ານ, ໄລຍະ 5 ປີ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ແລະ ແຜນພັດທະນາເສດຖະກິດສັງຄົມໄລຍະ 5 ປີຄັ້ງທີ 9 ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຄວາມໄວ້ວາງໃຈ ແລະ ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນັບມື້ໄດ້ຮັບການຍົກສູງໃນເວທີສາກົນ. ບັນດາຜົນສຳເລັດດັ່ງກ່າວ ສືບຕໍ່ຢືນຢັນຕໍ່ແນວທາງອັນຖືກຕ້ອງ ແລະ ປະດິດສ້າງຂອງພັກປະຊາຊົນປະຕິວັດລາວ, ສະແດງໃຫ້ເຫັນເຖິງຄຸນທາດປະຕິວັດອັນກ້າແກ່ນ, ໝັ້ນຄົງ ຕໍ່ໜ້າທຸກຄວາມຫຍຸ້ງຍາກ, ສິ່ງທ້າທາຍ, ບຸກບືນຢ່າງບໍ່ຢຸດຢັ້ງ ເພື່ອເປົ້າໝາຍເອກະລາດແຫ່ງຊາດ, ສ້າງສາປະເທດຊາດໃຫ້ຮັ່ງມີເຂັ້ມແຂງ, ນຳເອົາຄວາມຜາສຸກມາສູ່ປະຊາຊົນ. ພ້ອມກັນນັ້ນ, ກໍປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ກ້າວໜ້າທາງສັງຄົມຢູ່ໃນໂລກ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນຂີດໝາຍແຫ່ງໄລຍະພັດທະນາໃໝ່ຂອງການປະຕິວັດລາວ, ດ້ວຍການກຳນົດທິດບັນດາຍຸດທະສາດສຳຄັນ, ຍູ້ແຮງຢ່າງຮອບດ້ານ, ພ້ອມພຽງຄົບຊຸດພາລະກິດປ່ຽນແປງໃໝ່, ເພີ່ມທະວີມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນສະຖຽນລະພາບການເມືອງສັງຄົມ, ຊຸກຍູ້ການພັດທະນາເສດຖະກິດສັງຄົມ, ຍົກສູງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ກ້າວຂຶ້ນຢ່າງໜັກແໜ້ນຕາມເສັ້ນທາງສັງຄົມນິຍົມ. ໃນຖານະເປັນເພື່ອນມິດ, ເປັນສະຫາຍອ້າຍນ້ອງທີ່ສະໜິດສະໜົມ, ຮ່ວມອຸດົມການປະຕິວັດ, ພັກ, ລັດ ແລະ ປະຊາຊົນຫວຽດນາມ ຍາມໃດກໍຄຽງບ່າຄຽງໄຫຼ່ກັບພັກ, ລັດ ແລະ ປະຊາຊົນລາວໃນທຸກໆໄລຍະປະຫວັດສາດ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ປະຊາຊົນລາວອ້າຍນ້ອງ ຈະສືບຕໍ່ຍາດໄດ້ບັນດາຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ, ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ໄດ້ຢ່າງມີໄຊ, ສ້າງສຳເລັດຜົນປະເທດລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ນັບມື້ນັບວັດທະນາຖາວອນ. ສາຍພົວພັນສາມັກຄີພິເສດຫວຽດນາມ-ລາວ ເປັນມໍລະດົກທີ່ສັກກາລະບູຊາອັນລ້ຳຄ່າ, ໂດຍແມ່ນປະທານ ໂຮຈິມິນ, ປະທານໄກສອນ ພົມວິຫານ, ປະທານສຸພານຸວົງທີ່ແສນເຄົາລົບຮັກ ແລະ ບັນດາຮຸ່ນການນຳບັນພະບຸລຸດຂອງສອງພັກສອງລັດ ແລະ ປະຊາຊົນສອງຊາດ ໄດ້ອອກແຮງເພີ່ມພູນຄູນສ້າງ, ປົກປັກຮັກສາ, ປະໄວ້ໃຫ້ຄົນຮຸ່ນປັດຈຸບັນ ແລະ ອະນາຄົດ. ສາຍພົວພັນດັ່ງກ່າວນີ້ ໄດ້ຮັບການຝຶກຝົນຫຼໍ່ຫຼອມຜ່ານໄລຍະແຫ່ງສົງຄາມ ແລະ ສັນຕິພາບ, ເປັນຊັບສົມບັດລວມສັກສິດທີ່ສຸດຂອງສອງຊາດ, ມີລັກສະນະເປັນຕາຍຕໍ່ພາລະກິດປະຕິວັດຂອງແຕ່ລະປະເທດ. ການພົວພັນລະຫວ່າງສອງພັກສອງລັດ ແລະ ປະຊາຊົນຫວຽດນາມ-ລາວ ມີບົດບາດຍຸດທະສາດສຳຄັນ, ຕັດສິນຕໍ່ພາລະກິດປົກປັກຮັກສາເອກະລາດແຫ່ງຊາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ, ສະຖຽນລະພາບທາງດ້ານການເມືອງ, ພັດທະນາເສດຖະກິດສັງຄົມ ແລະ ກໍ່ສ້າງສັງຄົມນິຍົມຢູ່ແຕ່ລະປະເທດ. ພ້ອມດຽວກັນນັ້ນ, ປະກອບສ່ວນຢ່າງຕັ້ງໜ້າ, ມີຄວາມໝາຍເຂົ້າໃນການຮັກສາສັນຕິພາບ, ຄວາມໝັ້ນຄົງ, ຊຸກຍູ້ການຮ່ວມມື ແລະ ການພັດທະນາຢູ່ໃນພາກພື້ນ ແລະ ໃນໂລກ. ປີ 2025 ເປັນຂີດໝາຍບາດກ້າວໜຶ່ງຂອງການພັດທະນາທີ່ມີລັກສະນະປະຫວັດສາດໃນການພົວພັນຂອງສອງປະເທດ, ເມື່ອສອງຝ່າຍເປັນເອກະພາບ, ຍົກລະດັບ ແລະ ເຮັດໃຫ້ການພົວພັນຫວຽດນາມ-ລາວເລິກເຊິ່ງຂຶ້ນສູ່ລະດັບໃໝ່, ກາຍເປັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ. ສິ່ງດັ່ງກ່າວສະແດງໃຫ້ເຫັນເຖິງຄວາມໄວ້ວາງໃຈທາງດ້ານການເມືອງຢ່າງເລິກເຊິ່ງ, ໝັ້ນຄົງ ລະຫວ່າງສອງພັກສອງລັດ, ພ້ອມທັງຢືນຢັນເຖິງຄວາມຕັດສິນໃຈທາງດ້ານການເມືອງໃນລະດັບສູງສຸດຂອງການນຳພາຂັ້ນສູງຂອງສອງປະເທດ ໃນການຍົກລະດັບການພົວພັນຫວຽດນາມ-ລາວຂຶ້ນສູ່ລະດັບໃໝ່, ແທດເໝາະກັບສະຖານະການປະຫວັດສາດໃໝ່, ຕອບສະໜອງຄວາມປາດຖະໜາອັນຍາວນານຂອງ ອງປະຊາຊົນສອງປະເທດ ແລະ ຄວາມຮຽກຮ້ອງຕ້ອງການຂອງຍຸດທະສາດໃນໄລຍະການພັດທະນາໃໝ່, ພັກ, ລັດ ແລະ ປະຊາຊົນຫວຽດນາມຢືນຢັນວ່າ ຈະເຮັດສຸດຄວາມສາມາດຂອງຕົນ ຮ່ວມກັບພັກ, ລັດ ແລະ ປະຊາຊົນລາວ ປົກປັກຮັກສາ, ເສີມຂະຫຍາຍ ແລະ ຖ່າຍທອດໃຫ້ບັນດາຄົນຮຸ່ນຕໍ່ໆໄປ ກ່ຽວກັບສາຍພົວພັນສາມັກຄີພິເສດຫວຽດນາມ-ລາວ, ລາວ-ຫວຽດນາມຕະຫຼອດໄປ. ໃນໂອກາດອັນສະຫງ່າລາສີນີ້, ພວກຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງຈິງໃຈ ແລະ ເລິກເຊິ່ງທີ່ສຸດຕໍ່ການສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງ, ລ້ຳຄ່າ, ໝົດຈິດໝົດໃຈ ແລະ ມີປະສິດທິຜົນທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງ ໃຫ້ແກ່ພັກ, ລັດ ແລະ ປະຊາຊົນຫວຽດນາມ ໃນພາລະກິດຕໍ່ສູ້ປົດປ່ອຍຊາດ, ທ້ອນໂຮມປະເທດຊາດເປັນໜຶ່ງດຽວໃນເມື່ອກ່ອນ, ກໍຄືຮ່ວມຂະບວນການກັບຫວຽດນາມ ໃນການກ້າວເຂົ້າສູ່ສັງກາດໃໝ່, ສັງກາດແຫ່ງການບືນຕົວພັດທະນາຢ່າງເຂັ້ມແຂງ. ອວຍພອນໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງປະສົບຜົນສຳເລັດຢ່າງຈົບງາມ. ອວຍພອນໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ຫວຽດນາມ-ລາວ ຈົ່ງຂຽວສົດ, ງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ.